ສະບາຍດີອາຈານ, ໜູຊື່ ຫັດສະດີ ແກ້ວວິໄລ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດການສັກຢາເຂົ້າກ້າມຊີ້ນສະໂພກ. ເຮົາຈະມາສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບຊື່ວ່າ ນິຄົມ ບຸດຕະລາ ອາຍຸ 28 ປີ, ຢູ່ບ້ານໂຊກອຳນວຍ ນະຄອນປາກເຊ ແຂວງຈຳປາສັກ. ຄົນເຈັບເຂົ້າໂຮງໝໍ ມີອາການໄຂ້ສູງ, ສະນັ້ນທ່ານໝໍຈຶ່ງສັ່ງໃຫ້ສັກຢາປາຣາ 2 ml ເຂົ້າທາງກ້າມຊີ້ນສະໂພກ. ເຮົາຈະເຂົ້າໄປທັກທາຍສະບາຍດີຄົນເຈັບ. ສະບາຍດີ, ເອື້ອຍຊື່ວ່າ ນິຄົມ ບຸດຕະລາ ອາຍຸ 28 ປີແມ່ນບໍ່? ຢູ່ບ້ານໂຊກອຳນວຍ ນະຄອນປາກເຊ ແຂວງຈຳປາສັກ. ມື້ນີ້ນ້ອງຊື່ ຫັດສະດີ ແກ້ວວິໄລ ເປັນນັກສຶກສາການແພດປີ 1. ມື້ນີ້ຈະມາສັກຢາເຂົ້າກ້າມຊີ້ນໃຫ້ເອື້ອຍ. ຂໍອະນຸຍາດໄປກຽມອຸປະກອນ. ເຮົາຈະເບິ່ງຢາ. ແມ່ນແຫຼະ ເຮົາຈະມາລ້າງມືລ້າງແຂນກ່ອນ. ລ້າງມືແລ້ວເຊັດມືໃຫ້ແຫ້ງ ຍັງມາໃສ່ຖົງມື. ມືເບິດ. ຍັງ ປ່ຽນເຂັມ. ເຮົາຈະເຂົ້າໄປຫາຄົນເຈັບ. ເປີດສະເພາະບ່ອນທີ່ຈະສັກ. ແຖວທ່ານ້ອຍຂອງເຈັບ ແລະ ແບ່ງສະໂພກອອກເປັນສີ່ສ່ວນ. ເຮົາຈະສັກຢູ່ໃນ 1/4 ຂອງສະໂພກ ຂ້າງເບື້ອງ ຂ້າງເທິງລ້ານນອກ. ເຂັມ 90 ອົງສາ ເຮົາຈະສັກໄວ້ ຖອດໄວ້ ແລ້ວປ່ອຍຢາສັກ. ແລ້ວເນາະ ຖ້າຄົນເຈັບມີອາການຄັນ ໄຂ້ບວມ ຄົນເຈັບມີອາການໄຂ້ບວມ ແໜ້ນໜ້າເອິກ ແມ່ນໃຫ້ໄປປະສານເອີ້ນໝໍຢູ່ໜ້າເຄົາເຕີ ເຮົາຊິເອົາສຳລີອອກ. ແມ່ນ ອຸປະກອນ ສຳລັບຄລິບສັກຢາຂ້າຈ້ຳທີ່ສະໂພກຂອງນ້ອງ ຈົບສ່ຳນີ້.